າງສາວມີນາ ສະບາຍດີ ສະບາຍດີ. ເອົາ ຊຸມແຊວກັນ. ທາງແມ່ຄ້າຂາຍເລກເຮົາກໍມານຳນີ້ເນາະ. ອ້າວ ສະບາຍດີ ສະບາຍດີ ສະບາຍດີ. ໂອ້ໂຫ ສະບາຍດີ. ໂອ້ ເລກຫຍັງຊິອອກ? ບອກກ່ອນເດ້ ບອກກ່ອນເດ້. ເລກຄວາຍກັບເລກໝາ. ເລກຄວາຍກັບເລກໝາ. ໃຜຢາກໄດ້ຈັດໜັກຈັດເຕັມບໍ່? ໂອ້ຍ ເນາະ. ແຕ່ວ່າມັນມັກນ້ຳເດ້ ມັກ ອັນນີ້ໄດ໋ ເພິ່ນມັກຊຸ່ມຊື່ນ ມັກຮົ່ມມັກເງົາ. ນີ້ເຈົ້າດູແລເອົາ ຫົວນ້ຳມັນກໍຊິແຕກຂຶ້ນ. ເອີຍ ໄດ້ຂອງຝາກຂອງຕ້ອນມານີ້ເນາະ. ລາງວັນເລີຍວ່າຊະ ລາງວັນເຈົ້າແລ້ວນະ. ອ້າວ ເຈົ້າລາງວັນ. ໄດ້ ໄດ້ ໄດ້. ໂອເຄ ໂອເຄ. 300,000 ເນາະ ພີ່ນ້ອງເອີຍເນາະ. ຂອບໃຈເດີ ສະເດີເນາະ ທີ່ວ່າພໍ່ກໍຍັງສົງສານ ແລ້ວກໍເອັນດູ ແມ່ນໆ ລູກຢູ່ທາງພີ້ເນາະ ກໍຝາກເງິນມາໃຫ້ຄ່າເຂົ້າຕົ້ມຂະໜົມລູກຫຼານເນາະ. ແມ່ນໆ ຄຳວ່າແພງຜົວນີ້ເອົາໃບໃດເນາະ? ຕິກຕັອກ ຕິກຕັອກ. ເອົາໃບຂາວກໍໄດ້. ໃບຂາວບໍ່? ເອົາໃບຂຽວໃຫ້ຜົວຕິ. ໂດຍ. ໂອ້ຍ ເນາະ. ໂອເຄ ຖືໄວ້ ຖືໄວ້. ໝາກກ້ຽງ ພີ່ນ້ອງເອີຍເນາະ ງາມໆເລີຍ. ໂຕນີ້ຢາກອັນນ່າ ເປັນສີນີ້ເດ້ ແຕ່ວ່າຍັງກິນໄດ້ຢູ່ ພີ່ນ້ອງ. ໂຕນີ້ກໍໄດ້ ປະປົນກັນໄປເນາະ. ໝາກກ້ຽງ ພີ່ນ້ອງ FC ເພິ່ນວ່າທາງຝັ່ງໄທເນາະ ເອີ້ນໝາກສົ້ມບໍ່ເນາະ. ຝັ່ງລາວເຮົາເອີ້ນໝາກກ້ຽງ ແມ່ນຄວາມ FC ວ່າເນາະ. ໝາກແອັບເປິ້ນ ພີ່ນ້ອງເນາະ ອັນນີ້ເອີ້ນຄືກັນຢູ່ນີ້ເນາະ ແຕ່ວ່າໃຫ້ແມ່ເອີ້ນໝາກເບິ້ນແນ່ເນາະແມ່ເນາະ. ເບິ້ນແມ່ວ່າ ເບິ້ນແມ່ວ່າ. ຕຽມພ້ອມພີ່ນ້ອງເອີຍເນາະ ຕຽມພ້ອມລົງຂາຍຂອງຢູ່ທີ່ຕະຫຼາດນັດມື້ອື່ນເນາະ. ຕະຫຼາດນັດມື້ອື່ນ ພໍດີວ່າເຮົາເອົາມາປະມານສາມເທື່ອ ສາມເທື່ອນີ້ພີ່ນ້ອງເນາະ. ເທື່ອແລກນີ້ເອົາມາປະມານ 20 ໂລນີ້ແຫຼະ ເຮົາຢາກລອງເບິ່ງຫັ້ນນະພີ່ນ້ອງເນາະ ວ່າຢາກເອົາໂຕອື່ນມາລອງຂາຍເບິ່ງວ່າຊັ້ນນະ ວ່າຊິໄດ້ສ່ຳໃດ. ແຕ່ວ່າເຮົາກໍລອງເທື່ອລະເລັກເທື່ອລະໜ້ອຍຫັ້ນນະພີ່ນ້ອງເອີຍ. ກະມື້ນີ້ເອົາມາສີ່ເນາະ ສີ່ຖົງເນາະ ສີ່ຖົງ ຖົງລະ 12 ໂລເນາະ ພໍດີເປັນ 44 ບໍ່ພີ່ນ້ອງ 46 ເນາະ ແມ່ນບໍ່? ສອງ 48 ແທ້ 48 ເນາະ. ພໍດີ ເອົາ ພີ່ນ້ອງເດີເນາະ ກະທັກທາຍສະບາຍດີ FC ທຸກໆທ່ານເນາະ. ພົບພໍ້ບໍ່ຈິດກັບບໍ່ຈິດຢູ່ໃນຊ່ວງຮອບແລງ ຫຼັງຈາກວ່າບໍ່ຈິດເອງກໍມາແຕ່ວຽກແຕ່ງານ. ພໍດີວ່າມື້ນີ້ກໍມີຂ່າວດີເນາະ ຂອງຂວັນໃຫ້ກັບທາງເອື້ອຍ ພີ່ນ້ອງເອີຍເນາະ. ກໍເລີຍໂທບອກກັບເອື້ອຍເພິ່ນມາວ່າຊັ້ນນະ. ມື້ນີ້ກໍຖືວ່າ ເອົ້າ ເຄື່ອງຂອງເຮົາຕຽມພ້ອມແລ້ວ ພີ່ນ້ອງເອີຍເນາະ. ມື້ອື່ນເຈີກັນຢູ່ທີ່ຕະຫຼາດນັດເດີ ພີ່ນ້ອງເດີ ເປັນກຳລັງຈິດກຳລັງໃຈໃຫ້ FC ກໍ ໂອ້ ຂອບຄຸນ ຂອບຄຸນ FC ຫຼາຍໆ. ຂາຍເຄື່ອງຂາຍຂອງກໍເປັນກຳລັງຈິດກຳລັງໃຈໃຫ້ເນາະ. ຂໍໃຫ້ສົມພອນປາກເນາະ ທີ່ວ່າທາງ FC ລວຍໆເດີ ບໍ່ຈິດເດີ ວ່າຊັ້ນນະ ພີ່ນ້ອງເອີຍ. ສາທຸເດີ ພີ່ນ້ອງເດີ. ຊ່ວງນີ້ກໍ ປັດຈຸບັນນີ້ກໍຫາເງິນຫາຄຳເນາະ ຄ່ອຍເກັບຄ່ອຍອອມເນາະ. ພຸ້ນແຫຼະ ໃສ່ໂຕທາງຫຼັງເຮົາຫັ້ນແຫຼະ ພີ່ນ້ອງເອີຍ. ຊ່ວງນີ້ກໍເງິນດຳເງິນເດືອນກໍ ໂອ້ຍເນາະ ທາງຢູທູບເຮົາ ຍອດວິວບໍ່ຕອບໂຈດປານໃດ ພີ່ນ້ອງເອີຍເນາະ. ຈຶ່ງວ່າພະຍາຍາມຫາສິ່ງຂອງໂຕອື່ນມາລອງເບິ່ງນຳຫັ້ນນະ ພີ່ນ້ອງເອີຍເນາະ. ເດືອນໃດເງິນເດືອນພໍໄດ້ແດ່ກໍໄຄແດ່ຫັ້ນນະ ພີ່ນ້ອງເອີຍ. ແຕ່ວ່າເດືອນທີ່ມານີ້ ເດືອນເຮົາຢູ່ປັດຈຸບັນນີ້ນະ ມັນບໍ່ຕອບໂຈດປານໃດເນາະ. ເອົາ ຈັ່ງໃດກໍຕາມແຕ່ ພີ່ນ້ອງເນາະ ຊິໜ້ອຍຊິຫຼາຍກໍເປັນກຳລັງຈິດກຳລັງໃຈໃຫ້ບໍ່ຈິດແດ່ເດີ ພີ່ນ້ອງເດີເນາະ. ມາຊະເດີ ພີ່ນ້ອງ ເບິ່ງໆໆ ຊິຖ່າຍບັນຍາກາດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມກັນ. ນັ້ນແຫຼະ ພີ່ນ້ອງເອີຍເນາະ ອັບເດດຮ້ານຄ້າຮ້ານຂາຍເຮົາຄືເກົ່າເຊັ່ນເດີມເນາະ. ສ່ວນເປັນອາຫານທາງອັນນ່າຂອງຊຳເຮົາ ມັນກໍຊິປະມານນີ້ແຫຼະເນາະ. ແຕ່ວ່າເຄື່ອງຂອງເຮົາກໍ ມັນກໍບາງໄປນຳແດ່ແຫຼະ ພີ່ນ້ອງເອີຍ. ເກັບເງິນອີກສັກເລັກສັກນ້ອຍເນາະ ກໍຊິໄດ້ໄປຕື່ມຂອງອີກຫັ້ນນະ ພີ່ນ້ອງເອີຍ. ປະມານນີ້ເຄື່ອງຂອງເຮົາເນາະ. ເບິ່ງໆໆ ລອບໆກ່ອນ. ອ້າຍ ຄັນຊິໃຫ້ເຕັມເບິດນີ້ກໍ ໂອ້ ບໍ່ທຳມະດາພີ່ນ້ອງເນາະ. ຖືວ່າສຸດໆຢູ່ ແຕ່ວ່າເຮົາກໍໄດ້ວາງໄປເບິດທຸກຊັ້ນທຸກອັນຢູ່ໄດ໋ລະ ທຸກອັນນີ້ນະ ກະຢ່າມັນເນາະ ກະເລື້ອຍໆ ພີ່ນ້ອງເນາະ. ນີ້ເດ້ ບັງໄປນຳແດ່ແລ້ວ. ນີ້ເດ້ ຢູ່ໃນຊ່ວງຕອນກາງຄືນເນາະ ມັນກໍຊິປະມານນີ້ແຫຼະພີ່ນ້ອງເອີຍ. ເດີ ຍັງຄືເກົ່າເຊັ່ນເດີມພີ່ນ້ອງເດີ ຍັງຄືເກົ່າເຊັ່ນເດີມ ຍັງຂາຍປົກກະຕິຢູ່. ຖືວ່າມີ ໂອ້ຍ ອ້າຍ ຂໍໂທດຫຼາຍໆ ພີ່ນ້ອງເອີຍ. ຖືວ່າມີບ່ອນນັ່ງແດ່ພີ່ນ້ອງເອີຍ. ອໍ ແມ່ນຫຍັງວະອັນນີ້ ເອົາໄປໃຫ້ໃຜເນາະອັນນີ້ເນາະ ຕົ້ນໝາກມ່ວງໝາກໄມ້. ເອີຍເນາະ ເອົາ ພີ່ນ້ອງເອີຍ ທັງສາວມີນາ ສະບາຍດີ ສະບາຍດີ. ເອົາ ຊຸມແຊວກັນ ທັງແມ່ຄ້າຂາຍເລກເຮົາກໍມານຳນີ້ເນາະ. ອ້າວ ສະບາຍດີ ສະບາຍດີ ສະບາຍດີ. ໂອ້ໂຫ ສະບາຍດີ. ໂອ້ ເລກຫຍັງຊິອອກ ບອກກ່ອນເດ້ ບອກກ່ອນ. ເລກຄວາຍກັບເລກໝາ ເລກຄວາຍກັບເລກໝາ. ໃຜຢາກໄດ້ຈັດໜັກຈັດເຕັມບໍ່? ໂອ້ຍເນາະ ເມື່ອຍແຕ່ຊື້ແຫຼະພີ່ນ້ອງເອີຍ ເລື່ອງເລກເລື່ອງເບີນີ້ເນາະ. ບໍ່ເຄີຍຖືກຈັກເທື່ອ. ອັນນີ້ຄືແບບວ່າຜູ້ໃດຢາກສ່ຽງດວງພີ່ນ້ອງເນາະ ຜູ້ໃດຢາກສ່ຽງດວງກໍຊື້ ແຕ່ວ່າຊື້ກໍພໍປະມານເນາະ. ອັນນັ້ນລາວນັ່ງໃກ້ຊື່ໄດ້ ຫາກລາວບໍ່ໄດ້ຊື້ເດ້ ລາວຊື້ເລກບໍ່ເປັນ. ບໍ່ໄດ້ນະ ບໍ່ໄດ້ເຮັດນະ. ແມ່ນຫຍັງເອື້ອຍນີ້ ເອື້ອຍ ແມ່ນຫຍັງອັນນີ້? ຫຍັງ ກ້ວຍໄມ້ບໍ່? ຕົ້ນບ່ອນ ຕົ້ນຫຍັງອັນນີ້ນະ? ຕົ້ນບ່ອນ ບ່ອນຊີບໍ່? ນີ້ໄດ໋. ຖືກແດດບໍ່ ມັນຈັ່ງບໍ່ງາມ. ອັນນີ້ເພິ່ນ ອັນນີ້ມ້ຽນຮົ່ມໄດ້ນີ້ນະ. ນັ້ນໄດ໋ ມ້ຽນຮົ່ມ ຮົ່ມເຮືອນຮົ່ມຫຍັງ ເຮົາຄອຍສີດນ້ຳຕະຫຼອດ. ໂອ້ ເຫັນວ່ານຳເຮືອນປ້າ ຕົ້ນ ຕົ້ນເສົານະ ປະໄວ້ໃກ້ຮົ່ມ ອັນນີ້ມັນຖືກແດດບໍ່ໄດ້ ເພາະວ່າມັນມັກນ້ຳເດ້ ມັກ ອັນນີ້ໄດ໋ ເພິ່ນມັກຊຸມຊື່ນ ມັກຮົ່ມມັກເງົາ. ນີ້ເຈົ້າດູແລເອົາ ຫົດນ້ຳມັນກໍຊິແຕກຂຶ້ນ. ເອີຍ ໄດ້ຂອງຝາກຂອງຕ້ອນມານີ້ເນາະ. ໄປເປັນເພື່ອສະອອນດອກໄມ້ເຮືອນລາວຄໍນະ. ແຕ່ກໍແມ່ນນະ. FC ເພິ່ນກໍຮູ້ຈັກໄດ້ ເວລາເຮົາຖ່າຍໃຫ້ເບິ່ງນີ້ ມັນຕົ້ນນັ້ນຕົ້ນນີ້ ເວລາອອກຫຼອກໃນນັ້ນໃນນີ້ ຊັ້ນນະ FC ເພິ່ນກໍຈັກ. ອັນນີ້ຕົ້ນຫຍັງກໍເອື້ອຍນີ້? ແມ່ນ ເຮົາກໍບໍ່ຮູ້ເພິ່ນເອີ້ນຕົ້ນຫຍັງ ຢ່າເອີ້ນບໍ່ຄືກັນເດ້. ບໍ່ ເຈົ້າເອີ້ນແນວໃດຫະ? ເຮົາບ້ານເຮົາເອີ້ນຕົ້ນເສດຖີບໍ່? ຕົ້ນເສດຖີບໍ່ ພີ່ນ້ອງເອີຍນີ້ ແມ່ນບໍ່? ເຮົາໄດ້ຍິນເພິ່ນເອີ້ນເນາະ. ອັນນີ້ຄືກັນບໍ່? ອັນດຽວກັນບໍ່ນີ້? ຕ້ອງໃສ່ກະຕິກເນາະ ອັນນີ້ເນາະ. ຕົ້ນເສດຖີ ທາງລູກຄ້າເຮົາມາແລ້ວ ເອົາຫຍັງເນາະ? ລອງເບິ່ງ ລອງເບິ່ງ ພຸ້ນທາງນັ້ນກໍໄດ້ ເດີ ພຸ້ນ ແຊບ ໂອ້ ໂອເຄ ໂອເຄ ຊິມັນມາເບິດເດີ ປາທຸງປາທູເຮົາ ຖ້າລົງຕະຫຼາດນັດເນາະ. ຄັນຊື້ຢູ່ນີ້ ມື້ອື່ນຊິບໍ່ໄດ້ລົງເນາະ. ນ່າ ຕ່າງເລາະຕິ. ຕ້ອງຕ່າງເລາະ ຕ່າງເລາະ ຕ່າງເລາະ. ຊື້ມາເປັນເຂ່ງໃຊ່ບໍ່? ບໍ່ ໄດ້ເປັນສີ່ຖົງເລີຍ ຖົງລະ 12 ໂລ. ເປັນຊື້ເປັນຖົງເອົາ. ແມ່ນ. ເອົາແລ້ວມາເຂົ້າໃສ່ເຂ່ງ. ແມ່ນ. ເຮົາເຫັນຢູ່ເຂ່ງອັນໜຶ່ງຕົກຢູ່ຂ້າງທາງສີຂຽວ ເຮົາບໍ່ໄດ້ເກັບ. ຢູ່ຕະຫຼາດ. ເອົາມາໃຫ້ແດ່ຕິ ຜົມເອົາມາໃຫ້ແດ່ເນາະ. ຂອບໃຈຫຼາຍໆ. ເຂົາເຈົ້າຖິ້ມ ເຂົາເຈົ້າຖິ້ມ. ໝາກແອັບເປິ້ນກໍມີ. ຄົນຂາຍຜົນລະໄມ້ນີ້ ເຂົາເຈົ້າມັນເຫຼືອລົ້ນເດ້ ແມ່ນ ເຂົາບໍ່ຢາກອັນນັ້ນ. ນ້ຳໝາກແອັບເປິ້ນນະ ປ້າ ໝາກແອັບເປິ້ນໂລ 30 ພັນ. ໃຫຍ່ກອບອີ່ຫຼີເດ້ປ້າ. ອຸດໜູນເພິ່ນນະ ເອົາໃຫ້ອຸດໜູນວ່າຊາວບ້ານພາຊື້ເນາະ. ຄັກແນ່ນະ ກ້ຽງຢູ່ເດ້ເນາະ. ຄັກແນ່ນະ ໝາກພິກ ຕັດກັບເຝີເນາະ. ຄັກກະດີເນາະ. ເຜັດໄດ້. ບໍ່ເຜັດໄດ້. ເອົາ ພີ່ນ້ອງເອີຍ ເອົາແບບໜຶ່ງນັ້ນມາ ແບບໃດ? ເອື້ອຍ ຕະຫຼາດບ້ານເຮົາ. ເອື້ອຍ ຮະ? ມື້ນີ້ນະ ເຮົາຊິມີແນວມາເວົ້ານຳເຈົ້າບັດນີ້. ເວົ້າອີ່ຫຼີ ຂໍຊື້ຕົວເຈົ້າເດີ. ລາຄາເທົ່າໃດເດ້ເນາະ? ຈັກສອງມື້. ລາຄາເທົ່າໃດເດ້? ເວົ້າລາຄາມາເນາະ. ຂໍຊື້ຕົວເອື້ອຍແດ່ ເປັນຊື້ຕົວເປັນແມ່ຄົວຕະຫຼອດຫັ້ນນະ. ຊື້ຕົວເປັນແມ່ຄົວຕະຫຼອດ. ມັນແຊບໂພດ. ຮະ? ເອົ້າ ມື້ນັ້ນນະ ເປັນໄງ ຕົ້ມເຂົ້າປຽກມື້ນະ ມັນແຊບກໍເລີຍວ່າຢາກຊື້ຕົວແດ່ວ່າ. ແມ່ນ ແມ່ນບໍ່ແຊບ ມີໂອກາດ ແຊບແຮງດີເນາະ. ມີໂອກາດຈັ່ງວ່າຊິໄດ້ໃຫ້ເອື້ອຍເພິ່ນເປັນແມ່ຄົວອີກຫວາ. ເວົ້າແຊບດີໃຈເນາະ. ເວົ້າແຊບເດ້. ບາງຜູ້ບາງຄົນກໍສອງສາມຖ້ວຍ ກິນເອົາເມືອເຮືອນອີກ. ບໍ່ແມ່ນເພິ່ນກິນເຂົ້າ ເພິ່ນຫິວເຂົ້າບໍ່? ຈະບໍ່ແມ່ນຈັກ ເພິ່ນຫິວເຂົ້າເລີຍ. ບໍ່ກໍດີໂລເດ້ ຄືໄຂ່ ໂອ້ຍ ແຊບກວ່າຢູ່ຮ້ານອີກວ່າຊັ້ນ. ຄັກຢູ່ ຄັກຢູ່ ແຊບຢູ່. ເກັບໃຫ້ຫຼານແດ່ເຮີ້ຍ ຈັກອັນນ່າໃດ. ເກັບໃຫ້ແດ່ ພໍໄດ້ ເພິ່ນຢາກມານຳຢູ່ໄດ໋ຫາ ກິນເຂົ້າ. ໂອ້ຍ ເຈົ້າຊິໄປໃສແມ່? ໄປເຮືອນບໍ່ຈິດ ເຮົາໄປນຳແດ່ຫວາ ມາກິນເຂົ້າ ເນາະ ສັ່ງ. ພໍ່ກໍຢູ່ເຮືອນໄດ້ຫາ ເພິ່ນຂາຍເຂົ້າໄດ້ ຕອນບໍ່ຈິດໂທໄປ ປີ້ງປາເດ້. ໂອ້ ປີ້ງປາ ປີ້ງປາຫຍັງ? ປີ້ງປາລຸກ ປີ້ງປາລຸກ. ໂອ້ ໂອເຄ ໂອເຄຊັ້ນ. ໄປ ເຮົາໄປນັ່ງເຖາະໄປ. ນັ່ງບໍ່? ຢູ່ນີ້ແຫຼະ ແຈ້ງໆ ຢູ່ນີ້ແຫຼະ ແຈ້ງໆ ນີ້ ຢູ່ນີ້ ນັ່ງນີ້ແຫຼະ ແຈ້ງໆ ນີ້ ງາມໆ ນີ້ແຫຼະ ຈັ່ງງາມໆ. ປ່ອຍໃຫ້ຜູ້ສາວເພິ່ນຂາຍອັນນ່າເດັກຊະ. ຈະຂາຍໃຫ້ຜູ້ໃດ? ຂາຍໃຫ້ແມ່ບໍ່? ຢາກໄດ້ເງິນນີ້ວ່າຊັ້ນແມ່ວ່າ. ມື້ນີ້ ເລື່ອງເສື້ອ ຊື້ຕົວນີ້ຢາກນັ່ງຢູ່ເດ້ພີ່ນ້ອງ ເພາະວ່າເຮົາກໍມີລາຄາ ມີຄ່າ ມີຄ່າຄືກັນເນາະ ເພິ່ນຈັ່ງຊິຊື້ເນາະ. ເຮົານັ້ນຄືວ່າຊິຄືກັນແລ້ວເດ້ເຮົານີ້ເນາະ. ເອື້ອຍກັບນ້ອງຊິຄືກັນແລ້ວ ເບິ່ງຄັກແລ້ວ. ເປັດແລ້ວ ເລີ່ມເປັດອອກແລ້ວ ເນາະ ແຂ້ງຂາເຮົາ. ນ້ອງໄພ້ ນ້ອງໄພ້ກັບເອື້ອຍຊິຄືກັນແລ້ວ ນ້ອງໄພ້ກັບປ້າເນາະ. ໄປຄືກັນແລ້ວເດ້. ມື້ນັ້ນນະ ມີ FC ມັນຖາມຢູ່ເດ້ ອັນມື້ເຮົາຕຳບັກຫຸ່ງຫັ້ນເດ້. ສາວໆຢູ່ຂ້າງເຈົ້າມີແຟນແລ້ວບໍ່? ໂອ້ຍ ເນາະ ໂອ້ຍ ໃຫ້ເວົ້າເດີ ເປັນນັ້ນເດີ ເວົ້າແມ່ ຕ້ອງ ມີແລ້ວວ່ານ້ອງໄພ້ຕົວເອງ. ບໍ່ໄດ້ເດ້ເນາະ. ຕົກໃຈວ່າໂລດກິນນີ້ເນາະ. ໝາຍວ່າໄດ້ນັ້ນເດ້ເນາະ. ນ້ອງໄພ້ສາວໄລເອງວ່າ ໄພ້ບໍ່ຈິດ. ໂອ້ ສຸດຍອດເອື້ອຍນີ້ເນາະ. ອຸ່ນໃຈໂລດຄຳວ່າເອື້ອຍນີ້ນະ ຄຳວ່າເອື້ອຍໄລນີ້ອຸ່ນໃຈໂລດ ເອື້ອຍໄລນີ້ເນາະ. ຕ້ອງແນວນັ້ນເດ້ເນາະ. ບໍ່ກ້າຕົວະເພິ່ນໄດ໋. ຢ້ານເພິ່ນມັກ ຢ້ານເພິ່ນຜິດຫວັງໄດ໋. ບໍ່ໄດ້ເດ້ເນາະ. ບໍ່ໄດ້. ບໍ່ຈິດກໍບໍ່ໄດ້ ບໍ່ຈິດເອງກໍຊິບໍ່ໄດ້ຂຽນໜັງສືໃສ່ອັນນ່າ ໜ້າຜາກ ໜ້າຜາກໄວ້ກ່ອນ. ເມຍບໍ່ຈິດເດີ ຂຽນໄວ້ຊີ້ເດ້. ບໍ່ໃຫ້ຄົນນັ້ນນະ ໃຜກໍເມຍບໍ່ຈິດເດີຕິ. ບໍ່ ແລ້ວເອົາຄລິບທີ່ເອົາປ້າຍແຂວນຄໍໄວ້. ແມ່ນ ປ້າຍແຂວນຄໍຊະເນາະ. ແມ່ນ ຂ້າງໜ້າຂ້າງຫຼັງບໍ່? ຈັ່ງຈື່ວ່າ ຈັ່ງເຫັນເດ້ວ່າ ຢູ່ເນາະ. ເອົາ ເວົ້າຫຍອກເວົ້າຫົວກັນໄປ. ແມ່ນ. ເຂົ້າເລື່ອງລາວແລ້ວບາດນີ້ ຄືໄອແທ້. ຂໍໂທດ ພີ່ນ້ອງເອີຍ. ໂອ້ຍ ມັນຄືນນີ້ ມັນເຢັນ ກ່ອນກາງເວັນກໍບໍ່ໄດ້ຄ່ອຍໄອປານໃດ. ພໍນ້ອງຄິວນະ ໄອຈົນບໍ່ໄດ້ນອນຄືນວານ ໄອ ໄອ ກິນຢາຄືບໍ່ລົງແທ້. ຊື້ຢາອົມມາອົມ. ອົມບໍ່? ຊື້ຢາອົມດີເຈັບຄໍນະ ເຮົາອົມແລ້ວມັນຈະລະຄາຍຄໍ ແລ້ວມັນຊິຂີ້ຂະເຍີເຮົາອອກມາເດ້. ໂດຍ ເອົາ ມື້ນີ້ກໍຖືວ່າມີລາງວັນມື້ນີ້ນັ້ນ. ນ້ອງໄພ້ນຳເດີ ນ້ອງໄພ້ນຳເດີ. ຮະ ນ້ອງໄພ້ມີບໍ່? ນ້ອງໄພ້ນີ້ນະ ມີລາງວັນ ຈັກເປັນຂອງໃຜບໍ່ຮູ້. ລາງວັນຕິ ແລ້ວລາງວັນນີ້ຈັກເປັນຂອງໃຜແລ້ວ ຂອງຂ້ອຍເດີ ຂອງເຈົ້າເດີ. ຈົກໄດ້ລາງວັນທີໜຶ່ງກໍເຈົ້າໄດ້ຫຼາຍກວ່າໝູ່. ບໍ່ມີແລ້ວ ວ່າຫຍອກ ວ່າຫຍອກ. ໄດ້ຫຼາຍກວ່າໝູ່ເດ້. ມື້ນີ້ນະ ຊິເອົາເງິນໃຫ້ຈຳນວນໜຶ່ງ. ພໍດີທາງສະເພາະລາວວ່າຢາກເອົາອັນນ່າ ຂອງຂວັນໃຫ້ ລາງວັນໃຫ້ ນ້ຳຈິດນ້ຳໃຈລາວວ່າ ພໍໄດ້ອັນນ່າ ຊື້ເຂົ້າຕົ້ມຂະໜົມໃຫ້ລູກໃຫ້ເຕົ້າ. ນ້ຳໃຈທີ່ວ່າມາຕົ້ມເຂົ້າປຽກສູ່ກິນ. ແມ່ນ ແມ່ນໆ. ໂອ້ ຄັນວ່າມີຮອບໜ້າກໍຊິເອົາເຈົ້າແຫຼະມາຕົ້ມອີກຫວາ. ໂອ້ຍ ມີ ຍັງຊິມີອີກຢູ່ນີ້. ມີອີກ. ໂອ້ ລາວເພິ່ນວ່າ ນີ້ ມື້ນີ້ຈັກຊິເປັນຫຍັງເດ້ເນາະ. ໝູເບິດແລ້ວ ຜູ້ຂ້າເພິ່ນກໍມາເນາະ. ໃຫ້ເພິ່ນຂາຍຂອງກ່ອນກໍໄດ້ເນາະ. ລົມກັນໄປ. ແອັບເປິ້ນກໍມີ ແອັບເປິ້ນໂລ 30 ແອັບເປິ້ນນະ. ແລ່ນບັກໃຫຍ່ເລີຍແອັບເປິ້ນນະ. ອ້າຍ ຂ້ອຍຢາກກິນຈຸ້ມ. ກ່ອນຈະຂາຍຕ້ອງໃຫ້ລູກຄ້າຊິມກ່ອນເນາະ. ເອົາໂລໜຶ່ງວ່າຊັ້ນຕິ. ແມ່ນ. ພໍໄດ້ຂາຍຢູ່ເອີຍ ເຮົາເອົາມາກະ. ໂອ້ ເພາະວ່າດຽວນີ້ເຂົາກໍມັກກິນແລ້ວ. ແມ່ນ. ແມ່ນ ນັ່ງວ່າງໆແກະກິນ. ແມ່ນ ກັບຊ່ວງ ກັບເຮົາຮູ້ສຶກວ່າມັນຫວານແດ່ນະ ມັນຢາກຫວານຢູ່ໝາກເກັ່ງ. ແບບວ່າຂອງສົມມັນຫວານເນາະ. ແມ່ນ ມັນເປັນລົດຊາດທີ່ແຊບ. ແມ່ນ ມັນຢາກຫວານຢູ່. ເພາະວ່າແບບວ່າຫວານຈັດໂພດມັນຈາງຫັ້ນນະ. ທຳມະດາຢູ່. ພຸ້ນ ພີ່ນ້ອງເອີຍ ໂອ້ ທາງນັ້ນກໍຂາຍເລກຢູ່ ທາງນັ້ນກໍໄດ້ເນາະ. ມີບ່ອນນັ່ງ. ເບິ່ງ ເຮົາກໍຊິຄຸຍກັບເອື້ອຍກ່ອນ. ອ້າຍລາວຢູ່ເຮືອນຕິອ້າຍນະ? ອ້າຍຢູ່ເຮືອນອ້າຍນະ. ບໍ່ໄດ້ໄປຂາຍຂອງໃສບໍ່? ບໍ່ ບໍ່ໄດ້ໄປ ໄປຊື້ເຄື່ອງມາວານນີ້. ຊື້ເຄື່ອງມາວານນີ້ໝົດ 20 ປາຍລ້ານ ນັ່ງເຮັດເຄື່ອງສອງມື້ຫາກໍແລ້ວມື້ນີ້. ອໍ ໂຕ ປຶກແທ້ ໝົດຄັກເດ້. ໝົດຄັກໝົດແນ່ນີ້ ໄປຊື້ໝົດ 20 ປາຍລ້ານ. ຂາຍດີ ມັນແບບວ່າ ມັນກໍພໍໄດ້ຂາຍຢູ່ ແຕ່ວ່າມີງານຕໍ່ໆໄປນີ້ນະ. ຄຳເຮົາໄປກໍໄດ້ຂາຍເນາະ. ອັນນີ້ກໍແມ່ຄ້າຄືກັນ ອັນນ່າ ຢ້ານວ່າສະເພາະລາວກໍບໍ່ຈັກ ແຕ່ວ່າທາງເອື້ອຍນີ້ລາວຊິແບບວ່າ ຮ້ານຄ້າເຄື່ອນທີ່ເນາະ. ຮ້ານຄ້າເຄື່ອນທີ່ ແບບວ່າໄປຂາຍຕາມງານ. ແມ່ນ ງານບຸນເດ້. ແມ່ນ ຂາຍຕາມງານບຸນ. ນີ້ກໍໄປຊື້ເຄື່ອງສອງ ມາເຮັດສອງມື້ແລ້ວ ວານນີ້ກໍເຮັດເບິດມື້ ມື້ນີ້ກໍເຮັດເບິດມື້ ມັນຫາກໍແລ້ວນີ້. ເພາະວ່າເຄື່ອງ ແມ່ນ ມັນຕ້ອງເຮັດລາຍລະອຽດເດ້. ເອົາມາເຮົາກໍຕ້ອງມັດຕ້ອງຫຍັງນະ ແບບເຄື່ອງຄືເຮົານະມັນເຮັດຍາກ. ແມ່ນໆ ເອົາ ສູ້ໆຫັ້ນແຫຼະ ສາວເອີຍເນາະ ບອກອ້າຍລາວລະມັດລະວັງເນາະ ໄປໆມາໆ ເບິ່ງໆ ໝານ້ອຍເດີ. ອັນນີ້ເປັນນ້ຳຈິດນ້ຳໃຈຂອງທາງພໍ່ຮັກທາງຝຣັ່ງເນາະ. ຝາກເງິນມາ ຈາກຝັ່ງຝຣັ່ງເສດນັ້ນແຫຼະ. ເຮັງເລີຍມື້ນີ້ ເອົາ ສາມີນາ ມອບໃຫ້ທາງອັນນ່າເອື້ອຍລາວເດີ. ເບິ່ງເລກກ່ອນເດີ. ເລກມາ ເລກຊິອອກ ເລກອັນນີ້ໄປເບິ່ງໃຫ້ເນາະ. 4756 4756 ເລີຍຍັງ ໂອ້ ເລກຂີ້ເຂັບ. ເອີຍ 02 ນີ້ເລກຂີ້ເຂັບ. ອັນນີ້ໄດ້ຊະ ອັນນີ້ເລກ 56 ເອົາແລ້ວ 56 ນະ ເອົາແລ້ວ. ເລກລາງວັນ ອັນນີ້ໄດ້ຊະ ເອົາແລ້ວນີ້ກໍໄດ້ ໂອ້ 74 74 ນີ້ເອົາແລ້ວ. ເຈົ້າຊິໄປຊື້ເລກຫຍັງນີ້ນະ ລາງວັນເອື້ອຍກໍໄດ້ດີໆນະ. ໄດ້ລາງວັນເດ້ເນາະ ມາຫາຊື້ເລກນີ້ນະ. ລາງວັນເອື້ອຍບໍ່ຊະ ລາງວັນເຈົ້າແລ້ວນະ. ອ້າວ ເຈົ້າລາງວັນ. ໄດ້ແລ້ວ ໂອເຄ ໂອເຄ 300,000 ເນາະ ພີ່ນ້ອງເອີຍເນາະ. ທາງ ຂອບໃຈເດີ ສາເດີເນາະ ທີ່ວ່າພໍ່ກໍຍັງສົງສານ ແລ້ວກໍເອັນດູ. ແມ່ນໆ ລູກຢູ່ທາງພີ້ເນາະ ກໍຝາກເງິນມາໃຫ້ຄ່າກະຕົ້ມຂະໜົມລູກຫຼານເນາະ. ແມ່ນໆ ຂໍໃຫ້ພໍ່ຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ສາທຸ ທາງລູກກໍມີສິ່ງຕອບແທນເນາະ ກໍມີແຕ່ມືສິບນິ້ວນົບຂຶ້ນ ແລ້ວກໍຂໍໃຫ້ພໍ່ຢູ່ດີມີແຮງຫັ້ນແຫຼະເດີພໍ່ເດີ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປເນາະ. ໂອເຄ ສາທຸ ສາທຸເນາະ. ນັ້ນແຫຼະ ໄດ້ຮັບເດີພໍ່ ໄດ້ຮັບແລ້ວ ໄດ້ຮັບແລ້ວ. ສ່ວນ ງວດໜ້ານີ້ພໍ່ຊິລ້ຽງໝູກະທະງວດໜ້າ. ຟັງເບິ່ງໄປເນາະ ຢ້ານວ່າໝູກະທະນີ້ມັນ ສຳລັບນີ້ເຮົາຢ້ານມັນໝໍ້ ມັນຫຼາຍຢ່າງຫຼາຍແນວ. ຕ້ອງອອກຂ້າງນອກນັ້ນນະ. ແຕ່ວ່າເຮົາເຮັດແບບນີ້ ແບບຍາດຕິພີ່ນ້ອງເຮົາຜູ້ໃດມາກໍຕັກໃຫ້ຖ້ວຍ ຕັກໃຫ້ຖ້ວຍ ຕັກໃຫ້ຖ້ວຍໂລດແບບນີ້ນະ. ໂອ້ ຕ້ອງເອົາແບບຄືເຮັດມື້ນັ້ນເນາະ. ສະບາຍ ສະບາຍແບບນີ້ ບໍ່ເປັນຫຍັງເນາະ ດົນໆເທື່ອເດ້. ສ່ວນທາງມີນານີ້ ເບິ່ງ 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 ບໍ່ ມີນາລາວກໍໃຫ້ລາວເລືອກເບິ່ງນະ ລາວຊິເອົາໃບໃດຫັ້ນນະ. ເອົາໃບຂຽວກໍໄດ້ເນາະ. ບໍ່ ຂ້ອຍບໍ່ເອົາໃບຂຽວ ຂ້ອຍຊິເອົາໃບໝອກ. ໃບໝອກບໍ່? ຂ້ອຍປ່ຽນໄດ້ບໍ່? ບໍ່ໄດ້ແລ້ວເນາະ. ປ່ຽນເອົາຕົວນີ້ແຫຼະ. ເຈົ້າປ່ຽນເອົາໃບນີ້ເຈົ້ານະ. ອັນນີ້ຂອງທາງມີນາ. ຄຳວ່າແພງຜົວນີ້ເອົາໃບໃດເນາະ? ຕິກຕັອກ ຕິກຕັອກ. ເອົາໃບຂາວກໍໄດ້. ໃບຂາວບໍ່? ເອົາໃບຂຽວໃຫ້ຜົວຕິ. ໂດຍ. ໂອ້ຍ ເນາະ. ໂອເຄ ຖືໄວ້ ຖືໄວ້. ເນາະ. ບໍ່ຈິດນະ ເພິ່ນໃຫ້ເຈົ້າຖືຊື່ໄດ້. ອອກນອກກໍເອົາມາເຮີ້ຍ. ເພິ່ນບໍ່ໄດ້ໃຫ້ເຈົ້າໄດ້ວ່າໃຫ້ຖືໄວ້ເພິ່ນວ່າ. ແມ່ນ. ທາງພໍ່ເພິ່ນບໍ່ນີ້ນະ? ຕາພໍ່ ຕາພໍ່ ເພາະວ່າບໍ່ຈິດເອົາເງິນບາດນຳແດ່ ຢ້ານວ່າຢາກເກັບ. ຢາກເກັບ ຕ້ອງເກັບໄວ້ ແມ່ນ ເພາະວ່າຕໍ່ໄປມັນຕ້ອງຂຶ້ນອີກມາ. ແມ່ນ ຄັນຊື້ກໍຊື້ເບິດ ໄດ້ຊື້ເງິນພໍ່ລາວຝາກມານະ. ໂອ້ ກໍຢາກມີ ຢາກເກັບໄວ້ນຳແດ່ຫັ້ນນະ. ຈັ່ງໃດກໍຂອບຄຸນ ຂອບຄຸນທາງພໍ່ກັບແມ່ຫຼາຍໆເດີເນາະ ກິນອີ່ມແລ້ວກະ ມີລາງວັນພ້ອມ. ແມ່ນ ຝາກເງິນໃຫ້ທາງລູກໆເຮັດຢູ່ເຮັດກິນ ແລ້ວກະໃຫ້ລາງວັນຫາທາງລູກໆເນາະ. ແມ່ນ. ແລ້ວກະທາງປ້າເພິ່ນ ພີ່ນ້ອງເອີຍເນາະ. ແມ່ນ. ຈັ່ງໃດກໍຂໍໃຫ້ພໍ່ກັບແມ່ຢູ່ດີມີແຮງເດີເນາະ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເນາະ ອາຍຸໝັ້ນຂວັນຍືນເດີ ຢູ່ດີມີແຮງ. ໂດຍ. ທັງພໍ່ແລ້ວກໍແມ່ຄອບຄົວເນາະ. ສາທຸ ສາທຸ ສາທຸ. ດີໃຈທີ່ໄດ້ ໄປໆ ໄປນັ່ງຫຼິ້ນນຳໝູ່ບາດນີ້. ຖືວ່າຕ້ອງມີແຕ່ຜູ້ສາວບາດນີ້ເນາະ ຫຼິ້ນຕິກຕັອກພຸ້ນ. ອັນນີ້ເປັນລູກຂອງທາງອາເຜີຍເນາະ ອັນນີ້ເປັນລູກສາວ ອັນນີ້ເປັນລູກສາວເນາະ ລູກສາວຫຼ້າຂອງທາງອາມານີ້ເດ້. ອັນນີ້ສະເພາະລາວຢາກຈັກເດ້ ເພາະວ່າຜູ້ໃດວະນຸ່ງເສື້ອແດງໆກັນນະ. ຄົນກະຕ່າມານະ ເອົາມາເນາະ. ອັນນີ້ລູກສາວຫຼ້າເພິ່ນ ພໍ່ເອີຍເນາະ ກໍເປັນນ້ອງນຸ່ມກັນນີ້ແຫຼະ ເປັນແມ່ຂອງຜູ້ນີ້ ແມ່ນໆ. ຫາເງິນຫາກໍນີ້ແຫຼະ ໂອ້ ຕົວເອງໃສ່ທຸກ ກະເອື້ອຍນ້ອງກັນເນາະ. ເອົາ ກະຊິປະມານນີ້ແຫຼະ ດຽວຊິເອົາເຂົ້າເອົານ້ຳມາກິນເນາະ ເອົາເຂົ້າເອົານ້ຳມາກິນ. ມື້ນີ້ກະຖືວ່າແຫຼະພີ່ນ້ອງເອີຍເນາະ ຍັງບໍ່ທັນໄດ້ປິດຮ້ານເນາະ ຍັງຊິໄດ້ນັ່ງກ່ອນສັກເລັກສັກນ້ອຍເນາະ. ເຄື່ອງຂອງເຮົາກະຄື FC ເຫັນນັ້ນແຫຼະເນາະ ຍັງຫຼາຍຢູ່ພີ່ນ້ອງເນາະ ຄ່ອຍເປັນຄ່ອຍໄປ ເປັນກຳລັງຈິດກຳລັງໃຈໃຫ້ແດ່ເດີພີ່ນ້ອງເດີ. ໄປຊະ ສຳລັບຄລິບນີ້ທາງບໍ່ຈິດເອງກໍຊິໄດ້ຈົບຄລິບກ່ອນ. ກ່ອນອື່ນກໍຂໍຂອບຄຸນຂອບຄຸນທາງພໍ່ຫຼາຍໆເດີພໍ່ເດີ ເນາະ ຝາກເງິນຝາກຄຳມາໃຫ້ທາງລູກເນາະ ແບ່ງກັນກັບທາງເອື້ອຍໄລແດ່ ແລ້ວກໍທາງມີນາ ເກັບໄວ້ ສ່ວນຊື້ແດ່ ແລ້ວກໍສ່ວນເກັບໄວ້ນຳແດ່ເນາະ. ໄປຊະ ສຳລັບຄລິບນີ້ເດີພໍ່ເດີ ຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບທຸກປະການ ທັງແມ່ນຳ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ໂດຍ.